ໃນຂະນະນີ້ເຣດແລກປ່ຽນລະຫວ່າງເງິນກີບກັບເງິນບາດໄທ ມີການປັບຕົວຫຼຸດລົງຢ່າງຕໍ່ເນື່ອງ. ອັບເດດລ່າສຸດ, ອັດຕາແລກປ່ຽນຂອງທະນາຄານການຄ້າຕ່າງປະເທດລາວ ມະຫາຊົນ ປະຈຳວັນທີ 26 ເດືອນກໍລະກົດ ປີ 2024 ທະນາຄານຊື້ເງິນບາດເຂົ້າຢູ່ທີ່ 609.95 ກີບຕໍ່ 1 ບາດ, ຫຼຸດລົງ 73.44 ກີບຕໍ່ 1 ບາດ ເມື່ອທຽບໃສ່ກັບອັດຕາແລກປ່ຽນຂອງວັນກ່ອນໜ້າ. ທະນາຄານຂາຍເງິນບາດອອກຢູ່ທີ່ 622.14 ກີບຕໍ່ 1 ບາດ, ຫຼຸດລົງ 68.08 ກີບ. ທະນາຄານຊື້ເງິນໂດລາສະຫະລັດເຂົ້າຢູ່ທີ່ 22,082 ກີບຕໍ່ 1 ໂດລາ, ຫຼຸດລົງ 11 ກີບຕໍ່ 1 ໂດລາ. ທະນາຄານຂາຍເງິນໂດລາອອກຢູ່ທີ່ 22,227 ກີບຕໍ່ 1 ໂດລາ, ຫຼຸດລົງ 10 ກີບຕໍ່ 1 ໂດລາ ເມື່ອທຽບໃສ່ອັດຕາແລກປ່ຽນຂອງວັນກ່ອນໜ້າ. ຈະເຫັນວ່າເຣດແລກປ່ຽນລະຫວ່າງເງິນກີບກັບເງິນບາດມີການຫຼຸດລົງຢ່າງຕໍ່ເນື່ອງ, ກ່າວຄື ເງິນກີບມີການແຂງຄ່າຂຶ້ນເລັກນ້ອຍ ເມື່ອທຽບໃສ່ກັບເງິນບາດໄທ, ແຕ່ບໍ່ໄດ້ໝາຍຄວາມວ່າເງິນບາດອ່ອນຄ່າລົງແຕ່ຢ່າງໃດ. ຄົນລາວບາງຄົນໂປດເຂົ້າໃຈດ້ວຍວ່າ ຄ່າເງິນບາດກະຍັງຄົງເທົ່າເກົ່າ ເມື່ອທຽບໃສ່ສະກຸນເງິນຫຼັກຂອງໂລກ ຢ່າງໂດລາສະຫະລັດ, ເຊິ່ງກໍບໍ່ຮູ້ວ່າເພາະປັດໄຈໃດທີ່ສົ່ງຜົນໃຫ້ເຣດແລກປ່ຽນເງິນກີບກັບເງິນບາດຫຼຸດລົງຢ່າງວ່ອງໄວ ແບບບໍ່ເຄີຍເຫັນມາກ່ອນໃນຮອບຫຼາຍປີ. ບາງຄົນກໍຄາດເດົາວ່າ ທາງການ ສປປ ລາວ ມີການປາບປາມກຸ່ມຄົນຮັບແລກປ່ຽນເງິນຕານອກລະບົບ ທີ່ມີການກຳນົດເຣດເງິນເອງຕາມອຳເພີໃຈ, ເນື່ອງຈາກວ່າໃນຂະນະນີ້ປະຊາຊົນພາຍໃນ ສປປ ລາວ ບໍ່ສາມາດຂາຍເງິນຕາຕ່າງປະເທດຢູ່ຕະຫຼາດມືດໄດ້ເໝືອນເຊັ່ນເຄີຍ, ແຕ່ຖ້າຂາຍໄດ້ ທາງຕະຫຼາດມືດກໍຈະຄິດໄລ່ເຣດເງິນທີ່ຕ່ຳກວ່າທະນາຄານໃຫ້. ແຕ່ບາງຄົນກໍຄິດວ່າ ສາເຫດທີ່ເຣດເງິນກີບກັບເງິນບາດຫຼຸດລົງ ອາດເປັນເພາະວ່າທະນາຄານມີການເທຂາຍເງິນບາດອອກ ກະເລີຍເຮັດໃຫ້ຄົນບໍ່ໄປຊື້ເງິນບາດຢູ່ນອກລະບົບອີກຕໍ່ໄປ, ແຕ່ຫັນມາຊື້ເງິນບາດກັບທະນາຄານແທນ. ທາງຮ້ານຕະຫຼາດນອກລະບົບ ຫຼືວ່າຕະຫຼາດມືດກໍປັ່ນປ່ວນ, ບໍ່ສາມາດກຳນົດເຣດເງິນໄດ້ຕາມອຳເພີໃຈ, ເພາະອຸປາທານຫຼາຍກວ່າອຸປະສົງ, ກາຍເປັນຫ່ວງໂສ້ກະທົບຕໍ່ຜູ້ສະໜອງເງິນບາດໃຫ້ແກ່ຕະຫຼາດມືດ, ບໍ່ສາມາດຂາຍເງິນບາດໃນຕະຫຼາດມືດເຣດງາມໆ 1 ບາດຕໍ່ 750 ກີບໄດ້ເໝືອນດັ່ງເຄີຍ. ຖ້າຕ້ອງການຂາຍແທ້ ທາງຕະຫຼາດມືດກໍຈະກົດເຣດຈົນຕ່ຳກວ່າທະນາຄານ, ດັ່ງນັ້ນໄປຂາຍໃຫ້ທະນາຄານຊິບໍ່ດີກວ່າບໍ? ເມື່ອເປັນແບບທີ່ແອດມິນໄດ້ກ່າວມານັ້ນ, ກໍປາກົດມີກໍລະນີສາວລາວລາຍໜຶ່ງ ເປັນໜຶ່ງໃນຜູ້ທີ່ຕ້ອງການເອົາເງິນບາດຂອງຕົນນຳໄປແລກປ່ຽນເປັນເງິນກີບ ຫຼືວ່າຂາຍເປັນເງິນກີບຢູ່ຕະຫຼາດມືດ, ທະວ່າກໍບໍ່ມີໃຜຮັບແລກເລີຍແມ້ແຕ່ຄົນດຽວ. ແຕ່ແທນທີ່ສາວລາວຄົນດັ່ງກ່າວຈະສື່ສານໃນສິ່ງທີ່ເພິ່ນພົບພໍ້ອອກມາດີໆ, ອະທິບາຍໃຫ້ເຂົ້າໃຈງ່າຍໆ ແລະ ບໍ່ໃຫ້ໄປກະທົບຕໍ່ບຸກຄົນທີສາມ, ກົງກັນຂ້າມ, ສືບເນື່ອງຈາກການສື່ສານແບບຄິດຕື້ນຂອງສາວລາວຄົນນີ້ ກໍບໍ່ວາຍກາຍເປັນປະເດັນດຣາມາ ດ້ອຍຄ່າເງິນບາດໄທແທນ. ໂດຍເລື່ອງມີຢູ່ວ່າ ສາວລາວຄົນດັ່ງກ່າວໄດ້ທຳການອັດຄລິບວິດີໂອໂພສລົງໃນຕິກຕັອກ ພ້ອມເລົ່າເລື່ອງລາວກ່ຽວກັບການຫາເລາະແລກປ່ຽນເງິນບາດເປັນເງິນກີບ ຢູ່ຕະຫຼາດນອກລະບົບໃຫ້ຜູ້ຊົມຟັງ ແລະ ໃຊ້ມືຕົບຈົນໄປເຖິງຂັ້ນເຄ່ຍເງິນບາດ ສະເໝືອນວ່າບໍ່ມີຄ່າ, ເບິ່ງແລ້ວກໍເໝືອນກັບການດ້ອຍຄ່າເງິນບາດ, ສົມທົບກັບບໍລິບົດຄຳເວົ້າຄຳຈາອີກ, ແຮ່ງເໝືອນກັບວ່າສາວລາວຄົນນີ້ກຳລັງບອກເປັນໃນໆວ່າ ເງິນບາດທີ່ວາງຢູ່ຕັ່ງນັ້ນເບິດຄ່າແລ້ວ ປະມານນັ້ນເລີຍ. ແທນທີ່ສາວລາວຄົນນີ້ຈະຖືເງິນບາດດີໆ ແລະກະອະທິບາຍໃຫ້ຜູ້ຊົມຟັງດີໆ, ແບບນີ້ຄົງຈະບໍ່ເກີດປະເດັນດຣາມາຢ່າງແນ່ນອນ. ໂດຍສາວລາວຄົນນີ້ໄດ້ກ່າວວ່າ ມີເງິນຢູ່ 6000 ບາດ, ໄປຊອກແລກປ່ຽນຢູ່ຕະຫຼາດເຊົ້າ, ບໍ່ມີໃຜຮັບແລກເລີຍ, ບໍ່ມີເຣດວ່າຊັ້ນ. ແລ້ວຊິເອົາໄປແລກຢູ່ໃສບາດນີ້? ຕ້ອງເອົາໄປແລກຢູ່ທະນາຄານຢ່າງດຽວແຫຼະບາດນີ້. ເຣດທະນາຄານກະຕ່ຳ, ເອົາໄປແລກຢູ່ນອກລະບົບ, ຢູ່ໃສກະບໍ່ຮັບແລກ. ອັນນັ້ນກໍເປັນຄຳເວົ້າຂອງສາວລາວຄົນດັ່ງກ່າວ. ດຽວເຮົາໄປເບິ່ງຄລິບກັນກ່ອນ. ຕາຍ ມີເງິນຢູ່ 6000 ໄປເຊາະແລກຢູ່ຕະຫຼາດເຊົ້າ ບໍ່ມີໃຜເອົາເລີຍ, ບໍ່ມີເຣດ ເຂົາວ່າຊີ້ແຫຼະ, ບໍ່ແລກເງິນບາດວ່າຊັ້ນ, ບໍ່ມີເຣດ. ຕາຍແຫຼະ ເອົາໄປແລກຢູ່ໃສບາດນີ້? ຕ້ອງໄດ້ເຂົ້າທະນາຄານຢ່າງດຽວ, ທະນາຄານກະເຣດທະນາຄານເລີຍ, ໄປແລກໃສກະບໍ່ໄດ້. ມີເທົ່ານີ້ໜຶ່ງກະໄດ້ ໂຄດເຫຼືອ. ຕໍ່ກັບຄລິບວິດີໂອດັ່ງກ່າວ, ກໍມີຄົນລາວມາສະແດງຄວາມຄິດເຫັນໃນເຊີງຕັກເຕືອນເປັນຈຳນວນຫຼາຍ, ຕົວຢ່າງເຊັ່ນ ຄອມເມັນນີ້ໄດ້ກ່າວວ່າ: ລາວເອີຍລາວ, ດ້ອຍຄ່າເງິນເຂົາ, ຖ້າເຂົາອອກມາເວົ້າ ພັດບໍ່ພໍໃຈ. ຄອມເມັນຖັດມາ: ບໍ່ເອົາກະຢ່າເອົາມາໂຊ ເພາະເຂົາຈະດຣາມາເຈົ້າອີກ ວ່າດ້ອຍຄ່າເງິນເຂົາ, ມັນບໍ່ຈົບບໍ່ສິ້ນຈັກເທື່ອແຫຼະ, ກະຍ້ອນມີຄົນແບບນີ້ແຫຼະ. ຄອມເມັນຕໍ່ໄປ: ເຂົ້າທະນາຄານກະໄປໂລດ, ແຕ່ຢ່າເອົາມາລົງແບບນີ້ ເພາະຄົນໄທບາງຄົນເຂົາຊິດຣາມາເຈົ້າ. ອັນນັ້ນກໍເປັນຕົວຢ່າງຄວາມຄິດເຫັນຂອງຄົນລາວເນາະ ທີ່ແອດມິນນຳມາອ່ານສູ່ທຸກທ່ານຟັງ. ສຸດທ້າຍນີ້ ເພື່ອປ້ອງກັນການເຂົ້າໃຈຜິດເນາະ, ແອດມິນຢາກບອກວ່າເງິນບາດໃນປະເທດລາວນີ້ ຜູ້ຄົນທີ່ວ່າຮັບແລກປ່ຽນເງິນບາດຢູ່ນອກລະບົບນັ້ນ ເຂົາເຈົ້າກໍຍັງຮັບເງິນບາດຄືເກົ່າ, ພຽງແຕ່ວ່າເຂົາຈະໃຫ້ເຣດຕ່ຳກວ່າທະນາຄານພຽງເທົ່ານັ້ນເນາະ. ບໍ່ຢາກໃຫ້ທຸກທ່ານເຂົ້າໃຈຜິດວ່າຕະຫຼາດແລກປ່ຽນເງິນນອກລະບົບໃນປະເທດລາວນີ້ບໍ່ຮັບເງິນບາດແລ້ວບໍ? ເຂົາເຈົ້າກໍຮັບຄືເກົ່າແຫຼະເນາະ, ແຕ່ວ່າເຣດຕ່ຳກວ່າທະນາຄານ ນັ້ນແຫຼະ, ປະມານນັ້ນແຫຼະ. ແລ້ວກໍອີກຢ່າງໜຶ່ງເນາະ, ສຳລັບເຣດຕ່ຳກວ່າທະນາຄານນີ້ ໝາຍເຖິງແບບຜູ້ທີ່ຕ້ອງການເອົາເງິນບາດໄປຂາຍ, ສ່ວນຜູ້ທີ່ຕ້ອງການເອົາເງິນກີບໄປຊື້ເງິນບາດຢູ່ນອກລະບົບນີ້, ໂຕນີ້ແມ່ນຈະ ທາງຕະຫຼາດມືດແມ່ນຈະຄິດໄລ່ເຣດເງິນໃຫ້ໃນອັດຕາທີ່ວ່າສູງກວ່າທະນາຄານ. ອັນນີ້ເຮົາກໍຕ້ອງແຍກອອກຈາກກັນເນາະ. ມັນມີສອງສ່ວນ, ຜູ້ຂາຍເງິນບາດກັບຜູ້ທີ່ໄປຊື້ເງິນບາດຢູ່ນອກລະບົບ. ຜູ້ຂາຍເງິນບາດຢູ່ນອກລະບົບ, ທາງຕະຫຼາດນອກລະບົບຈະຄິດໄລ່ໃຫ້ເຣດຕ່ຳກວ່າທະນາຄານ, ແຕ່ທາງຜູ້ຊື້ເງິນບາດຢູ່ນອກລະບົບ, ທາງຕະຫຼາດນອກລະບົບຈະຄິດໄລ່ໃຫ້ໃນເຣດທີ່ວ່າສູງກວ່າທະນາຄານເນາະ. ອັນນີ້ເຂົ້າໃຈຄືກັນເນາະທຸກທ່ານ. ແລະ ແອດມິນຕ້ອງຢ້ຳອີກວ່າ ສິ່ງທີ່ແອດມິນກ່າວມານັ້ນເປັນພຽງສະຖານະການທີ່ເກີດຂຶ້ນ ນະ ປັດຈຸບັນນີ້ເທົ່ານັ້ນ. ບໍ່ຮູ້ວ່າອີກໜຶ່ງມື້ ຫຼືວ່າສອງມື້ຕໍ່ຈາກນີ້ມັນຈະເປັນແບບໃດ ກໍບໍ່ຮູ້ນຳເນາະ. ອັນນັ້ນກໍເປັນເລື່ອງລາວທັງໝົດທີ່ແອດມິນນຳມາເລົ່າສູ່ທຸກທ່ານຟັງ. ທຸກທ່ານຄິດເຫັນແນວໃດ ຄອມເມັນບອກກັນໄດ້. ຂໍຂອບໃຈໝົດທຸກທ່ານທີ່ເຂົ້າມາເບິ່ງ, ແລ້ວເຮົາມາເຈີກັນໃໝ່ໃນຄລິບວິດີໂອໜ້າ.